ສະບາຍດີທຸກໆຄົນ, ສຳລັບເອພິໂສດນີ້ທາງສູນເມກາມໍເຕີເຮົາຈະມາແນະນຳວິທີການເລືອກລົດຈັກໄຟຟ້າ, ເພາະວ່າໃນປັດຈຸບັນເນາະ ລົດຈັກໄຟຟ້າຖືວ່າກຳລັງມາແຮງ, ມີຫຼາຍຮ້ານຈຳໜ່າຍ, ມີຫຼາຍທາງເລືອກ, ຫຼາຍລາຄາ, ຫຼາຍສະເປັກແຕກຕ່າງກັນໄປ. ແຕ່ເນາະ ຍັງມີບາງຄົນອາດຈະຍັງບໍ່ຮູ້ວ່າ ການທີ່ເຮົາຈະຊື້ລົດຈັກໄຟຟ້າຈັກຄັນໜຶ່ງ ເຮົາຕ້ອງເບິ່ງຫຍັງເປັນຫຼັກ. ຖ້າວ່າພ້ອມແລ້ວ ດຽວເຮົາໄປເບິ່ງພ້ອມໆກັນເລີຍທຸກຄົນ. ໜຶ່ງ ມໍເຕີ, ສິ່ງທີ່ເຮົາຕ້ອງສັງເກດຄືກຳລັງວັດ, ເພາະຈະມີໃຫ້ເລືອກເນາະ ເລີ່ມຕົ້ນຕັ້ງແຕ່ 300 ວັດຫາ 10,000 ວັດ ຫຼືວ່າອາດຈະຫຼາຍກວ່ານີ້ເນາະ ອາດຈະຮອດ 20,000 ວັດກໍມີ. ແຕ່ວ່າເນາະ ມໍເຕີທີ່ນິຍົມໃຊ້ກັນໃນລົດຈັກໄຟຟ້າເນາະ ຈະມີໃຫ້ເລືອກເລີ່ມຕົ້ນເນາະ ຢູ່ທີ່ 1,000 ຫາ 3,000 ວັດ, ເພາະວ່າຕົວທີ່ມໍເຕີສູງໆເນາະ ຈະບໍ່ຄ່ອຍເຫັນເຂົາເຈົ້າໃຊ້ກັນຢູ່ໃນການຂັບຂີ່ແບບຫົນທາງທົ່ວໄປ, ສ່ວນຫຼາຍຈະພົບເຫັນໃນສະໜາມແຂ່ງລົດຫຼາຍກວ່າ. ສຳລັບຕົວມໍເຕີເນາະ ຈະມີສອງປະເພດດ້ວຍກັນ ຄືຈະມີແບບຮັບມໍເຕີ ແລ້ວກະມິດໄດມໍເຕີ. ແຕ່ສ່ວນຫຼາຍທີ່ໃຊ້ກັນໃນລົດໄຟຟ້າເນາະ ຈະເປັນແບບຮັບມໍເຕີ, ເຊິ່ງມໍເຕີຈະຢູ່ແຖວນີ້ຂອງຕົວລົດ. ໃຫ້ທຸກຄົນສັງເກດວ່າມໍເຕີຈັກວັດ ຍີ່ຫໍ້ຫຍັງ, ທີ່ທຸກຄົນເຫັນຈະເປັນຂອງ QS ມໍເຕີເນາະ 1,500 ວັດ. ສະນັ້ນຕ້ອງເບິ່ງດີໆ ເພາະວ່າມໍເຕີຈະສົ່ງຜົນໃນເລື່ອງຂອງຄວາມໄວ. ສຳລັບມໍເຕີໃນປັດຈຸບັນເນາະ ຈະມີທັງແບບທົ່ວໄປ ແລະ ຂອງຍີ່ຫໍ້. ຕົວທົ່ວໄປທີ່ມາຈາກໂຮງງານເນາະ ປະສິດທິພາບອາດຈະບໍ່ຄ່ອຍສູງ, ສ່ວນຕົວທີ່ມີຍີ່ຫໍ້ເນາະ ປະສິດທິພາບຈະສູງກວ່າ. ເຊິ່ງຍີ່ຫໍ້ທີ່ນິຍົມໃຊ້ກັນຫຼາຍເນາະ ກໍຈະມີຂອງ QS ມໍເຕີ, ຍີ່ຫໍ້ YM ແລ້ວກະ Bosch. ແຕ່ວ່າມໍເຕີ Bosch ເນາະ ຈະມີລາຄາຄ່ອນຂ້າງວ່າສູງ, ເຊິ່ງເມກາມໍເຕີຂອງພວກເຮົາເນາະ ນິຍົມໃຊ້ຫຼາຍໃນລົດຈັກໄຟຟ້າຈະເປັນຕົວ QS ມໍເຕີ. ສອງ ໝໍ້ໄຟ ຫຼື ແບັດເຕີຣີ. ໝໍ້ໄຟທີ່ນິຍົມໃຊ້ກັນໃນລົດຈັກໄຟຟ້າຈະມີສອງປະເພດດ້ວຍກັນ ຄື ໝໍ້ໄຟລີດອາຊິດຕະກົ່ວກົດ ແລະ ໝໍ້ໄຟແບບລີທຽມ. ເຮົາຕ້ອງສັງເກດເບິ່ງທີ່ຕົວໂວນ ແລະ ແອມຂອງໝໍ້ໄຟ. ຖ້າໂວນຕ່ຳ ຄວາມແຮງຈະຕ່ຳ, ຖ້າໂວນສູງ ຄວາມແຮງກໍຈະສູງ. ເລື່ອງຂອງຄວາມຈຸເນາະ ແອມ ຈະສົ່ງຜົນໃນເລື່ອງຂອງໄລຍະທາງ. ຍິ່ງແອມສູງເທົ່າໃດ ໄລຍະທາງກໍຈະຍິ່ງໄດ້ໄກເທົ່ານັ້ນ. ຖ້າສົມມຸດວ່າເຮົາປຽບທຽບເນາະ ລະຫວ່າງ 60 ໂວນ 20 ແອມ ແລະ 72 ໂວນ 22 ແອມ, ເຮົາຈະຮູ້ໄດ້ເລີຍວ່າຕົວໃດທີ່ມັນແຮງກວ່າກັນ ແລະ ໄປໄວກວ່າກັນ. ສຳລັບໜ້າຕາຂອງລີທຽມເນາະ ຈະປະມານນີ້. ໃນເລື່ອງຂອງລາຄາ, ໝໍ້ໄຟແບບລີທຽມຈະມີລາຄາທີ່ວ່າສູງກວ່າໝໍ້ໄຟລີດອາຊິດ ເພາະວ່າປະສິດທິພາບຈະດີກວ່າ ແລະ ອາຍຸການໃຊ້ງານໄດ້ດົນກວ່າ. ສຳລັບຕົວແບັດເພິ່ນຈະໃສ່ໄວ້ແຖວນີ້ຂອງຕົວລົດ ຢູ່ບ່ອນຢຽບເນາະຂອງຄົນຂັບ ຫຼືວ່າແຖວນີ້ກ້ອງເບາະລົດ. ສາມ ກ່ອງຄວບຄຸມ ຄອນໂທຣເລີ. ຢູ່ໃນຕະຫຼາດເນາະ ຈະມີໃຫ້ເລືອກຫຼາຍລຸ້ນ ຫຼາຍຍີ່ຫໍ້ ຫຼາຍລາຄາ, ເຊິ່ງກ່ອງຄວບຄຸມທີ່ມາຈາກໂຮງງານຈະບໍ່ສາມາດປັບແຕ່ງເນາະການໃຊ້ງານຕ່າງໆໄດ້ ແລະ ປະສິດທິພາບບໍ່ຄ່ອຍສູງ. ກ່ອງຄອນໂທຣເລີທີ່ວ່າມີຍີ່ຫໍ້ທີ່ໃຊ້ຫຼາຍເນາະໃນລົດຈັກໄຟຟ້າສະເປັກສູງ ຈະມີຂອງຍີ່ຫໍ້ Votol ແລະ Far Driver ເພາະວ່າຈະໃຫ້ປະສິດທິພາບທີ່ວ່າສູງກວ່າ, ສາມາດປັບແຕ່ງການໃຊ້ງານຕ່າງໆໄດ້ຫຼາຍ, ອອກໂຕຄ່ອນຂ້າງວ່ານຸ້ມ ສະມູດ ແລ້ວກະກິນໄຟໜ້ອຍ. ສ່ວນສູນເມກາມໍເຕີຂອງພວກເຮົາເນາະ ຈະນິຍົມໃຊ້ກັນຈະເປັນຂອງຍີ່ຫໍ້ Votol. ຫຼັກໆເລີຍເນາະ ໃນການເລືອກລົດຈັກໄຟຟ້າກໍຈະມີຢູ່ສາມຢ່າງນີ້. ໜຶ່ງ ມໍເຕີ, ສອງ ໝໍ້ໄຟ, ສາມ ກ່ອງຄວບຄຸມ. ເພາະຖ້າວ່າເຮົາເລືອກມໍເຕີທີ່ມີກຳລັງວັດສູງ, ມີຍີ່ຫໍ້, ແຕ່ວ່າກ່ອງຄວບຄຸມຂອງເຮົາບໍ່ໄດ້ປະສິດທິພາບ, ມັນກໍຈະສົ່ງຜົນໃນເລື່ອງຂອງຄວາມໄວເຊັ່ນດຽວກັນເນາະ. ສະນັ້ນຕ້ອງເບິ່ງສາມຢ່າງນີ້ເປັນຫຼັກ. ຖ້າສົມມຸດເຮົາເລືອກເປັນເນາະ, ເຮົາຈະສາມາດປຽບທຽບສະເປັກຂອງແຕ່ລະຮ້ານໄດ້ວ່າສະເປັກນີ້ເໝາະສົມກັບລາຄານີ້ບໍ່. ເພາະວ່າເຮົາຈະເບິ່ງແຕ່ລາຄາທີ່ວ່າຖືກກັບຂອງແຖມທີ່ວ່າດຶງດູດຄວາມສົນໃຈບໍ່ໄດ້. ສຳຄັນຄືຕ້ອງເລືອກໃຫ້ເໝາະກັບການໃຊ້ງານຕົວຈິງ. ຖ້າສົມມຸດວ່າເຮົາຂັບຂີ່ພາຍໃນຕົວເມືອງ, ບໍ່ໄດ້ຕ້ອງການຄວາມໄວສູງ ຫຼືວ່າບໍ່ໄດ້ຕ້ອງການຂັບໃນໄລຍະທາງໄກເນາະ, ແນະນຳໃຫ້ເລືອກມໍເຕີທີ່ 1,000 ຫາ 1,500 ວັດ, ຈະໃຫ້ຄວາມໄວຢູ່ທີ່ 50 ຫາ 60 ກິໂລແມັດຕໍ່ຊົ່ວໂມງ. ເຊິ່ງເມກາມໍເຕີຂອງເຮົາເນາະ ກໍຈະມີໃຫ້ເລືອກຄືລຸ້ນ Venezia G2 ແລະ G6. ແຕ່ຖ້າວ່າໃຜເນາະທີ່ວ່າຕ້ອງການສະເປັກທີ່ມັນສູງຂຶ້ນມາອີກເນາະ, ຢາກໄດ້ຄວາມໄວເພີ່ມຂຶ້ນແດ່, ແນະນຳໃຫ້ເລືອກເປັນມໍເຕີ 1,500 ຫາ 2,000, ຈະມີໃຫ້ເລືອກຄືລຸ້ນ M10 ແລະ ລຸ້ນ G4. ລຸ້ນນີ້ຈະສາມາດໃຫ້ຄວາມໄວຢູ່ທີ່ 60 ຫາ 75 ກິໂລແມັດຕໍ່ຊົ່ວໂມງ. ຍັງບໍ່ໝົດພຽງເທົ່ານີ້ເນາະ, ສຳລັບໃຜທີ່ວ່າຕ້ອງການຄວາມໄວສູງ, ເຮົາແນະນຳໃຫ້ເລືອກເປັນມໍເຕີ 3,000 ຈະໃຫ້ຄວາມໄວຢູ່ທີ່ 100 ກິໂລແມັດຕໍ່ຊົ່ວໂມງ, ເຊິ່ງຈະມີລຸ້ນ 7S ແລະ ລຸ້ນ G4. ແຕ່ຖ້າເລືອກເປັນມໍເຕີ 3,000 ເນາະ, ເຮົາແນະນຳໃຫ້ໃຊ້ເປັນແບັດເຕີຣີແບບລິທຽມ, ເພາະວ່າຈະເຮັດໃຫ້ລົດແຮງ ແລະກະປອດໄພໃນເວລາຂັບຂີ່. ຫວັງວ່າຄລິບນີ້ເນາະ ໜ້າຈະເປັນປະໂຫຍດໃຫ້ກັບຫຼາຍໆຄົນທີ່ກຳລັງຈະຊື້ລົດຈັກໄຟຟ້າ. ໃຜທີ່ວ່າຢາກເຂົ້າມາເບິ່ງສິນຄ້າຕົວຈິງ ຫຼື ມາທົດລອງຂັບ ສາມາດເຂົ້າມາເບິ່ງໄດ້ທີ່ສູນເມກາມໍເຕີ ຕັ້ງຢູ່ທີ່ອາຊຽນມໍໂພນທັນ. ຄລິບຕໍ່ໄປເຮົາຈະມາແນະນຳຫຍັງນັ້ນ ຕ້ອງລໍຕິດຕາມກັນທຸກຄົນ. ສຳລັບມື້ນີ້ຕ້ອງຂໍໂຕລາໄປກ່ອນ. ບາຍບາຍ.